ລ່າສຸດ, ລະບົບການສຶກສາຂອງລາວແຊງໜ້າໄທໄປເປັນທີ່ລຽບຮ້ອຍ. ມັນເປັນໄປໄດ້ຈັ່ງໃດ ໃນເມື່ອລະບົບການສຶກສາຂອງລາວ ແລະ ຄຸນນະພາບຊີວິດຂອງນັກຮຽນລາວ ມັນຍັງລ້າຫຼັງກວ່າປະເທດໄທຫຼາຍເທົ່າ? ກາບທັກທາຍສະບາຍດີ, ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ໃນເມື່ອຫຼາຍວັນກ່ອນເນາະ, ຈາກລາຍງານຈາກ World Population Review ເນາະ ພີ່ນ້ອງເອີຍ, ເປີດເຜີຍ ແລະ ຈັດອັນດັບການສຶກສາທົ່ວໂລກໃນປີ 2024 ເຜີຍວ່າການສຶກສາຂອງໄທຢູ່ອັນດັບທີ 107 ຂອງໂລກ ແລະ ປະເທດລາວແຊງໜ້າໄທໄປແລ້ວຕອນນີ້, ໂດຍລາວຢູ່ອັນດັບທີ 102 ຂອງໂລກ. ຖ້າວ່າຈັດອັນດັບຢູ່ໃນ 10 ປະເທດອາຊຽນ, ປະເທດລາວຈະຢູ່ອັນດັບທີ 7 ແລະ ປະເທດໄທຕົກລົງມາເປັນອັນດັບທີ 8. ປະເທດທີ່ໄດ້ອັນດັບໜຶ່ງຈະເປັນປະເທດສິງກະໂປ, ສອງ ບຣູໄນ, ສາມ ຫວຽດນາມ, ສີ່ ອິນໂດເນເຊຍ, ຫ້າ ຟີລິບປິນ, ຫົກ ມາເລເຊຍ, ເຈັດ ລາວ, ແປດ ໄທ, ເກົ້າ ພະມ້າ ແລະ 10 ກຳພູຊາ. ຊຶ່ງລາວແຊງໜ້າໄທໄປແລ້ວເນາະ ພີ່ນ້ອງເອີຍ, ຕອນນີ້ຢູ່ອັນດັບທີ 7, ໄທຕົກມາເປັນອັນດັບທີ 8 ຂອງອາຊຽນເນາະ ພີ່ນ້ອງເອີຍ. ຊຶ່ງວ່າລາວມີການສຶກສາຕິດອັນດັບ 102 ຂອງໂລກ ແລະ ຕິດອັນດັບ 7 ຂອງອາຊຽນ, ມັນກໍເປັນເລື່ອງທີ່ໜ້າຍິນດີ ແລະ ກໍດີໃຈນຳ ທີ່ປະເທດລາວເຮົາມີການພັດທະນາໃນເລື່ອງຂອງການສຶກສາ. ແຕ່ວ່າບ່າວຈິດສົງໄສຢູ່ຢ່າງໜຶ່ງເນາະ ພີ່ນ້ອງເອີຍ, ເພິ່ນເອົາອີ່ຫຍັງເປັນເກນໃນການວັດ? ໃນເມື່ອໂຄງສ້າງພື້ນຖານລະບົບການສຶກສາຂອງລາວກັບອັນດັບທີ່ໄດ້ມາ ມັນຄ່ອນຂ້າງທີ່ຈະຂັດແຍ່ງກັນເນາະ. ປະເທດລາວນີ້ຂາດແຄນຫຼາຍສິ່ງຫຼາຍຢ່າງເນາະ ພີ່ນ້ອງເອີຍ. ດຽວບ່າວຈິດຊິຍ້ອນໄປໃນເມື່ອ 1 ປີທີ່ແລ້ວເນາະ, ລາວໄດ້ເຈີວິກິດຂາດແຄນນັກຮຽນ. ນັກຮຽນບໍ່ນິຍົມຮຽນຕໍ່ເນາະ, ເພາະວ່າຮຽນຈົບສູງໆມາແລ້ວກະບໍ່ມີວຽກຮອງຮັບ, ຈົບມາແລ້ວກະບໍ່ມີວຽກເຮັດເນາະ, ຈົບມາແລ້ວກະເຮັດໄຮ່ໄຖນາຄືເກົ່າ. ຄົນລາວ ໄວລຸ້ນລາວເຮົາກະເລີຍບໍ່ນິຍົມຮຽນຕໍ່. ແລະ ຕອນນີ້ລາວກໍຍັງເຈີວິກິດອີກຢ່າງໜຶ່ງ ກໍຄືຂາດແຄນຄູອາຈານຜູ້ສິດສອນເນາະ. ບ່າວຈິດໄປເຫັນຂ່າວຂ່າວໜຶ່ງເນາະ ພີ່ນ້ອງເອີຍ ທີ່ສື່ລາວເພິ່ນໄດ້ອອກມາເປີດເຜີຍເນາະວ່າ ຕອນນີ້ທາງລາວຂາດແຄນຄູອາຈານໃນການສິດສອນ, ເພິ່ນກໍເລີຍລະດົມທະຫານເນາະ, ລະດົມທະຫານ ເພື່ອເອົາທະຫານນີ້ມາເປັນຄູສິດສອນເດັກຢູ່ໃນປະຖົມເນາະ ພີ່ນ້ອງເອີຍ. ບ່າວຈິດເວົ້າມາແບບນີ້ແລ້ວ FC ອາດຊິຫາວ່າບ່າວຈິດເວົ້າລອຍໆ ເວົ້າແບບບໍ່ມີຫຼັກຖານ ຈັ່ງຊັ້ນຈັ່ງຊີ້ ກະເປັນໄດ້ເນາະ. ດຽວບ່າວຈິດຊິພາ FC ໄປຮັບຊົມຄລິບພ້ອມໆກັນເນາະ ທີ່ປະເທດລາວເຮົາໄດ້ລະດົມທະຫານມາເປັນຄູໃນການສິດສອນ. ໂອເຄ ດຽວໄປຊົມນຳກັນເລີຍ. ທະຫານນັບຮ້ອຍຄົນໃນຫ້າແຂວງເສີມທັກສະການສອນ ພ້ອມເປັນແມ່ພິມຂອງຊາດ. ໃນຫຼາຍປີມານີ້, ຕົວເລກລັດຖະກອນຢູ່ປະເທດເຮົາແມ່ນມີຢູ່ຢ່າງຈຳກັດ, ສະເພາະຂະແໜງສຶກສາເຖິງຈະໄດ້ໂກຕາຫຼາຍກວ່າສາຍອື່ນ, ແຕ່ໂດຍລວມແມ່ນຍັງບໍ່ພຽງພໍກັບຄວາມຕ້ອງການ, ບວກກັບສະພາບເສດຖະກິດ ເຮັດໃຫ້ເງິນເດືອນບໍ່ກຸ້ມປາກກຸ້ມທ້ອງ, ຄູຈຳນວນໜຶ່ງໄດ້ຍ້າຍບ່ອນເຮັດວຽກ ແລະ ອອກໄປຫາອາຊີບໃໝ່ເຮັດ, ສົ່ງຜົນຕໍ່ຈຳນວນຄູຫຼຸດລົງຫຼາຍ. ຄູທີ່ມີຢູ່ຫຼາຍເຂດແຂວງຈຳຕ້ອງສອນຫ້ອງຄວບແລ່ນໄປແລ່ນມາ, ຊຶ່ງສົ່ງຜົນກະທົບເຖິງສະພາບການຮຽນການສອນບໍ່ໄດ້ຄຸນນະພາບເທົ່າທີ່ຄວນ. ດັ່ງນັ້ນ, ເພື່ອແກ້ໄຂບັນຫາຄູບໍ່ພໍ, ລ່າສຸດນີ້, ກະຊວງສຶກສາທິການ ແລະ ກິລາ ຮ່ວມກັບກະຊວງປ້ອງກັນປະເທດ ແມ່ນໄດ້ຈັດຝຶກອົບຮົມວິຊາຄູຊັ້ນປະຖົມສຶກສາໃຫ້ແກ່ພະນັກງານນັກຮົບ ໄປຊ່ວຍສິດສອນຢູ່ເຂດຫ່າງໄກສອກຫຼີກ ຂຶ້ນເປັນຊຸດທຳອິດໃນລະຫວ່າງວັນທີ 8 ຫາ 13 ກຸມພາ 2025 ນີ້ ທີ່ວິທະຍາໄລຄູແຂວງສະຫວັນນະເຂດ, ໂດຍໃຫ້ກຽດເປັນປະທານຂອງທ່ານ ພົນໂທ ວົງຄຳ ພົມມະກອນ ຮອງລັດຖະມົນຕີກະຊວງປ້ອງກັນປະເທດ ແລະ ທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາຄູຝຶກຈາກວິທະຍາໄລຄູແຂວງສະຫວັນນະເຂດ, ນາຍ ແລະ ນີ້ເນາະ ພີ່ນ້ອງເອີຍ, ຕອນນີ້ລາວກໍກຳລັງເຈີວິກິດຢ່າງໜັກອີກຢ່າງໜຶ່ງເນາະ, ນັ້ນກໍຄືຂາດແຄນແມ່ພິມຂອງຊາດ, ຂາດແຄນຄູບາອາຈານໃນການສິດສອນເນາະ, ເວົ້າມາແລ້ວກໍໜ້າເສົ້າໃຈ. ແຕ່ກໍຍັງດີຢູ່ຢ່າງໜຶ່ງເນາະ ພີ່ນ້ອງເອີຍ, ທີ່ລັດຖະບານເພິ່ນຍັງຫາວິທີແກ້ໄຂເນາະ, ຫາທາງແກ້ໄຂ ເອົາທະຫານມາຝຶກອົບຮົມໃນການສິດສອນເນາະ, ເອົາທະຫານມາເປັນຄູໃນການສິດສອນ. ກະຍັງດີທີ່ເພິ່ນຍັງຫາວິທີແກ້ໄຂ. ນອກຈາກຕອນນີ້ແລ້ວ ປະເທດລາວຊິຂາດແຄນຄູບາອາຈານໃນການສິດສອນ ແລ້ວກໍຍັງຂາດແຄນອີກຫຼາຍສິ່ງຫຼາຍຢ່າງເນາະ ພີ່ນ້ອງເອີຍ. ດຽວບ່າວຈິດຊິພາ FC ໄປເບິ່ງໂຮງຮຽນຢູ່ປະເທດລາວເນາະ, ໂຮງຮຽນຄຸນນະພາບຊີວິດຂອງນັກຮຽນລາວຢູ່ຊົນນະບົດເນາະ, ກະບໍ່ໄດ້ຖືວ່າຊົນນະບົດ ບໍ່ໄດ້ຫ່າງໄກຈາກຕົວເມືອງປານໃດເນາະ ພີ່ນ້ອງເອີຍ. ດຽວບ່າວຈິດຊິຫຍິບຍົກຄລິບຈາກບ່າວຕຽງທອງເນາະ ທີ່ເພິ່ນໄດ້ໄປຖ່າຍໂຮງຮຽນແຫ່ງໜຶ່ງ ຄືບ່ອນຮຽນບ່ອນສອນນະ ໂອ້ຍເນາະ ເປັນຕາອີ່ຕົນນັກຮຽນ. ໂອເຄ ຖ້າວ່າເຮົາພ້ອມແລ້ວກໍໄປເບິ່ງນຳກັນເລີຍເນາະ ພີ່ນ້ອງເອີຍ. ກ່ອນອື່ນ ບ່າວຈິດກໍຕ້ອງຂໍອະນຸຍາດຄລິບຈາກບ່າວຕຽງທອງ ຫຼືວ່າອ້າຍຕຽງທອງເດີເນາະ, ຂໍອະນຸຍາດນຳມາເຜີຍແຜ່ໃຫ້ FC ໄດ້ເບິ່ງໄດ້ຊົມນຳກັນຕໍ່. ທາງຫ້ອງການສຶກສາເພິ່ນບອກໃຫ້ບ່າວຕຽງມາເບິ່ງຫຼາຍລອບແລ້ວພີ່ນ້ອງ, ຕັ້ງແຕ່ຕະກີ້ພຸ້ນ ໄປເຮັດບ້ານດົງໝາກຢາງໃໝ່ໆພຸ້ນແຫຼະ, ແຕ່ບ່າວຕຽງວ່າຍັງບໍ່ມີເວລາ ເບິ່ງກ່ອນພີ່ນ້ອງເນາະ. ນີ້ ນີ້ບໍ່? ໂອ້ ແບບດຽວກັນເດະເລີຍ ກັບໂຮງຮຽນບ້ານດົງໝາກຢາງເນາະ. ໄປເຂົ້າລູກ. ໂອ້ ໃຊ່ ເຈົ້ານັ່ງຢູ່ໃສ ເຈົ້າຮຽນ? ອັນນີ້ ປໍຫຍັງອັນນີ້ນະ? ຮະ? ອັນນີ້ ປໍຫຍັງລູກ? 4 ກັບ ປໍ 3 ປໍ 2 ບໍ່? ອໍ ພີ້ ກະດານ ພີ່ນ້ອງເອີຍ. ໂອ້ ອັນນີ້ກະດານມາດຕະຖານເນາະ. ອໍ ແຕ່ວ່າອັນນີ້ເດ້ຊັ້ນນະ ອັນນີ້ກໍກະດານບໍ່ນາງ? ປາດໂທ້ ພີ່ນ້ອງເອີຍ ກະດານຂຽນໜັງສືສອນນັກຮຽນເນາະ. ຫາກະເຫັນເດ້ພີ່ນ້ອງ ບໍ່ຫາກະເຫັນເປັນໂຮງຮຽນແລກເດ້. ໂຮງຮຽນທີ່ຜ່ານມາເຮົາວ່າເຫັນໜັກສຸດກໍປະມານນີ້ແຫຼະ. ພີ່ນ້ອງເອີຍ ຄູມີຈັກຄົນລູກ? ຜູ້ໜຶ່ງ. ມີຜູ້ດຽວ? ໂດຍ. ອໍ ສອນເບິດໂຮງຮຽນນີ້ນະ? ແມ່ນ. ຜູ້ຍິງຫຼືຜູ້ຊາຍນະ? ຜູ້ຊາຍ. ໂອ້ ເພິ່ນເຮັດໃດ ສອນຫ້ອງນີ້ແລ້ວໄປສອນຫ້ອງພຸ້ນຊີ້ບໍ? ໂດຍ. ໂອ້ຍ ພີ່ນ້ອງເອີຍ ຄັກແນ່ດີເນາະນີ້. ໃຜຍັງເຂົ້າໂຮງຮຽນໃນຕອນນີ້? ບໍ່ອຶດ. ພີ່ນ້ອງເອີຍ ໂອ້ຍ ເບິ່ງ ກະດານ ເອົາໄມ້ເຮັດເດ້ພີ່ນ້ອງ. ຄັກແນ່ດີເນາະ. ໂທ້ ຂີ້ຝຸ່ນໄງ່ງ່ອງບໍ່ລູກ? ໂດຍ. ເວລາລົມພັດມາຂີ້ຝຸ່ນແຫຼະພີ່ນ້ອງ ນີ້ຂີ້ຝຸ່ນ. ເຈົ້າ ປາດໂທ້ ພີ່ນ້ອງເອີຍເນາະ. ໂອ້ຍ ປ້າຜູ້ ໂອ້ຍ ໂອ້ຍ ນັກຮຽນກໍບໍ່ໃສ່ຮອດສົ້ງບາດນີ້. ປາໂທ້ ໂພດແລ້ວອັນນີ້. ເອົາ ສະບາຍດີເດີນັກຮຽນ. ສະບາຍ. ໂອ້ ອັນນີ້ ປໍຫຍັງອັນນີ້? ປໍ 1 ປໍ 2. ປໍ 1 ປໍ 2. ແມ່ນ. ປາດໂທ້ ພີ່ນ້ອງເອີຍເນາະ. ຈັກຄົນ ປໍ 1 ປໍ 2 ຫັ້ນ? ປໍ 1 ປໍ 2 ປໍ 1 12 ໂອ້ ປໍ 2 11. ໂອ້ຍ ໂດຍ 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 ໂດຍ. ອັນນີ້ກໍຄືໂຮງຮຽນລາວເນາະພີ່ນ້ອງ, ຄຸນນະພາບຊີວິດຂອງນັກຮຽນລາວກໍເປັນແບບນີ້ເນາະ, ຍັງຂາດແຄນຂາດເຂີນຫຼາຍສິ່ງຫຼາຍຢ່າງ, ຂາດແຄນຄູບາອາຈານໃນການສິດສອນ, ຂາດແຄນເສື້ອຜ້າໜ້າແພ, ເຄື່ອງນຸ່ງຫົ່ມເນາະພີ່ນ້ອງເອີຍ. ເພາະວ່າຢູ່ລາວນີ້ ເພິ່ນຊິບໍ່ມີງົບຈາກລັດຖະບານເນາະ, ແຕ່ວ່າຢູ່ໄທນີ້ມີງົບຈາກລັດຖະບານເນາະ, ຄ່າອຸປະກອນການຮຽນ, ຄ່າເສື້ອຜ້າໜ້າແພ. ເປັນຫຍັງບ່າວຈິດຈັ່ງຮູ້ເນາະ? ເພາະວ່າບ່າວຈິດເຄີຍຮຽນຢູ່ທາງຝັ່ງໄທ ພີ່ນ້ອງເອີຍ, ກໍເຄີຍໄດ້ຮັບສິດນັ້ນຄືກັນເນາະ, ແຕ່ວ່າຢູ່ລາວນີ້ຍັງບໍ່ມີເນາະພີ່ນ້ອງເອີຍ, ຈາກງົບຈາກລັດຖະບານ. ນັກຮຽນລາວເນາະ ສ່ວນຫຼາຍກໍເປັນລູກຊາວໄຮ່ຊາວນາ ພີ່ນ້ອງເອີຍ, ກໍບໍ່ມີເງິນໃນການຊື້ອຸປະກອນໃນການຮຽນເນາະ, ບໍ່ມີເງິນຊື້ເສື້ອຜ້າໜ້າແພໃໝ່ໆ ກໍໜ້າເຫັນໃຈເນາະ. ບ່າວຈິດເຫັນແບບນີ້ ບ່າວຈິດກໍເລີຍສົງໄສວ່າເພິ່ນເອົາເກນອີ່ຫຍັງມາວັດເນາະພີ່ນ້ອງເອີຍ ວ່າການສຶກສາຂອງລາວນີ້ດີກວ່າໄທເນາະ. ບ່າວຈິດບໍ່ໄດ້ມາດ້ອຍຄ່າປະເທດຂອງຕົວເອງເນາະ ແຕ່ວ່າມາເວົ້າຄວາມເປັນຈິງເນາະ ກະຢ່າດຣາມາກັນເດີເນາະ ພີ່ນ້ອງເອີຍ. ບ່າວຈິດມາເວົ້າຄວາມເປັນຈິງ ຄວາມເປັນຈິງມັນເປັນແບບນີ້ ເຮົາກະຕ້ອງເວົ້າແບບນີ້ເນາະ ກະຢ່າດຣາມາກັນຫຼາຍເດີເນາະ. ເອົາ ສຳລັບທ່ານຜູ້ຊົມ FC ທ່ານໃດທີ່ຮູ້ເນາະວ່າເພິ່ນເອົາເກດອີ່ຫຍັງມາວັດ ກະສາມາດຄອມເມັນມາບອກບ່າວຈິດແດ່ເນາະ ບ່າວຈິດສົງໄສ ບ່າວຈິດຢາກຮູ້ແຮງ. ເອົາເນາະ ພີ່ນ້ອງເອີຍ ບ່າວຈິດກະຊິບໍ່ເວົ້າຫຼາຍໄປກວ່ານີ້ບາດນີ້ເນາະ ດຽວມັນຊິສົ່ງຜົນບໍ່ດີຕໍ່ກັບບ່າວຈິດເອງເນາະ ບ່າວຈິດກະຊິຂໍບໍ່ເວົ້າຫຼາຍເນາະ ຂໍເວົ້າພຽງສ່ຳນີ້ພໍ ພີ່ນ້ອງເອີຍ. ສຳລັບທ່ານໃດເນາະທີ່ຮູ້ເນາະວ່າເພິ່ນເອົາເກນອີ່ຫຍັງມາວັດ ສາມາດຄອມເມັນມາບອກບ່າວຈິດໄດ້ເດີເນາະ ມາແລກປ່ຽນຄວາມຮູ້ກັນ ພີ່ນ້ອງເອີຍ. ໂອເຄເນາະ ສຳລັບຄລິບນີ້ບ່າວຈິດກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງ ຝາກ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ ຝາກກົດໄລ ກົດແຊ ກົດຕິດຕາມເນາະ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປ. ໂອເຄ ສຳລັບຄລິບນີ້ບ່າວຈິດຂໍເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີ ບາຍບາຍ.